ມາພີ້ ຕົ້ນບິກໃຫຍ່ນີ້ເນາະ ບາດນີ້ ຫຼາຍຊ່ອງຫຼາຍເຊັດແທ້ເນາະ ຫຼາຍພັນຕົ້ນໄດ໋ເນາະ. ໂອ້ໂຫ ມັນຍັງ ມັນຄືແບບຢູ່ໃນໄຊເຮນີ້ ຢູ່ປ່າຢູ່ດົງແທ້ນີ້ ຄືດົງເລີຍນະ ຮະ ວ່າຄືດົງເລີຍນະ ຄືດົງເນາະ ແທ້ໆກໍຢູ່ປ່າບິກຢູ່ເນາະ ແຕ່ວ່າມັນແບບອະລັງການແຮງອີ່ຫຼີນະ ປາໂທ້ ນີ້ພີ່ນ້ອງເອີຍ ສຽງດັງເລີຍເຮີ້ຍ ອັນນີ້ຄືຮອດເປົ້າໝາຍເຮົາແລ້ວບໍ່ນີ້ເນາະ? ໂດຍ ອໍ ຮອດເປົ້າໝາຍແລ້ວ ລົງນີ້ເລີຍແມ່ນບໍ່ເນາະ? ໂດຍ ອໍ ແລ້ວກໍດົງພີ ດົງພີເນາະ ອັນນີ້ຄືຊື່ໝູ່ບ້ານບໍ່ເນາະ? ຊື່ບ້ານ ຫຼືວ່າແນວໃດ? ແມ່ນຊື່ບ້ານ ດົງເດ້ ເຂົາເຈົ້າທາງຄົນ ຢູ່ໃນປ່າໃນດົງ ປ່າຊ້າ ປ່າຊ້າ ເອີ ປ່າຊ້າ ປ່າຊ້າເກົ່າ ປ່າຊ້າເກົ່າ ອໍ ເອີ ດົງພີ ໂດຍ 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 ໄປມາເຕີດຢູ່ພຸ້ນເນາະ ລົງພູໄດ໋ພີ່ນ້ອງເອີຍເນາະ ພູ ຂຶ້ນແລ້ວກໍລົງບາດນີ້ ອໍ ນີ້ດີ ຢູ່ໃນປ່າໃນຫຍັງເນາະ ອໍ ພີ່ນ້ອງເອີຍ ເບິ່ງແດ່ ນ້ອງເອດວ່າເພິ່ນກິນວ່າຊັ້ນ ນີ້ນ້ຳກິນເພິ່ນ ພີ່ນ້ອງເອີຍເນາະ ເພິ່ນຄືເຮັດໃສ່ທໍ່ແບບນີ້ເນາະ ແບບວ່າເພື່ອວ່າໃຫ້ເຮົາຖ່າຍງ່າຍບໍ່ເນາະ ອາດຈະແບບວ່າກັນ ນ້ຳເຂົາເຈົ້າອາບຢູ່ໃດ ແມ່ນເນາະ ນ້ຳ ເຂົາເຈົ້າກິນ ກິນ ແຕ່ມັນຊິນັ້ນບໍ່ຊະນ້ອງເອດ ຝົນມັນຊິບໍ່ຮົ່ວບໍ່? ໂອ້ ພີ່ນ້ອງເອີຍ ພວກນີ້ ອາດຊິຮົ່ວຄືກັນ ບໍ່ເຫັນມັນຫຼາຍອັນເລີຍບໍ່ຈິດ ເຂົ້າໄປເບິ່ງໜ້ອຍເນາະ ມີຄົນນອນບໍ່? ແມ່ນຫຍັງບໍ່ເລົ່າລະວ່າເນາະ ເອົາ ເຂົ້າໄປເບິ່ງຈັ່ງໃດບໍ່ຈິດເລົ່າ ຮະ ຕອນນັ້ນນອນຢູ່ນີ້ແມ່ນບໍ່? ບັດດຽວນີ້ເດ້ຊະ ນອນຢູ່ນີ້ເນາະ ເອີ ແຕ່ກ່ອນນະນອນຢູ່ນີ້ເນາະ ໂອ້ໂຫ ໂຫດອີ່ຫຼີອັນນີ້ເນາະ ໃສ ທີ່ນອນຢູ່ນີ້ ໂອ້ ບັດນີ້ເປັນເອົາໄວ້ເຮັດອັນ ໝ່ອງຢູ່ຄົວກິນບາດນີ້ ພີ່ນ້ອງເອີຍ ອັນນີ້ເຄິ່ງເຂົ້າປະ ອັນນີ້ໃຫ້ເອົານີ້ ເຄິ່ງເຂົ້າປະເດ້ນີ້ ເຄິ່ງຈີນປະ ເຄິ່ງແລ້ວໃຫ້ເອົານີ້ ຂອງເກັບເອົາ ເອົາມາເຮັດ ເຄິ່ງເຂົ້າປະ ໂອ້ ເປັນຈັ່ງໃດ ໂອ້ຍ ໂອ້ ໃສ່ເສື້ອເລີຍ ເອົາໄວ້ນີ້ເລີຍ ເອີ ເອົາຄາເລີຍ ເອີ ເຮົາຊິເອົາເງິນໃຫ້ຕິດຖົງໄວ້ເດີ ແສນໜຶ່ງເດີ ພໍ່ເຖົ້ານີ້ ໂດຍ ຊື້ເກືອແປ້ງນົວນີ້ ເອີ ຊື້ເກືອແປ້ງນົວ. ໄປ ລຸຍ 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 ໄດ້ຢູ່ເນາະ ຮຶບ ເອົາດີໆໄດ໋ ເອົາດີໆໄດ໋ ໄດ້ຢູ່ ອຸ້ຍ ໄມ້ ໄມ້ ບໍ່ເປັນຫຍັງ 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 ອໍ ຢ່າເກັ່ງກໍມີແປ້ວ ໂອ້ ເປັນໄດ້ນີ້ ແປ້ວຫຼາຍ ຮຶບ ຮຶບ ໂອ້ ແມ່ນພຸ້ນນະ ເກາະໄປຕາມຫຼັງເລີຍ ໂອ້ ຕອນຂຶ້ນນີ້ຊິບໍ່ປານໃດຂ້ອຍນະ ບັດຕອນລົງນີ້ຊິຂ້ອຍ ຕົກໃຈບໍ່ ຕົກໃຈບໍ່? ບໍ່ ມາພີ້ຕົ້ນບິກໃຫຍ່ນີ້ເນາະ ບາດນີ້ ຫຼາຍຊ່ອງຫຼາຍເຊັດແທ້ເນາະ ຫຼາຍພັນຕົ້ນໄດ໋ເນາະ ໂອ້ໂຫ ມັນຍັງ ມັນຄືແບບຢູ່ໃນໄຊເຮນີ້ ຢູ່ປ່າຢູ່ດົງແທ້ນີ້ ຄືດົງເລີຍນະ ຮະ ວ່າຄືດົງເລີຍນະ ຄືດົງເນາະ ແທ້ໆກໍຢູ່ປ່າບິກຢູ່ເນາະ ແຕ່ວ່າມັນແບບອະລັງການແຮງອີ່ຫຼີນະ ປາໂທ້ ນີ້ພີ່ນ້ອງເອີຍ ສຽງດັງເລີຍເຮີ້ຍ ເອີ ໂດດໄປໄຕ່ໄປນຳງາໄມ້ໄດ້ບໍ່ຍັງເນາະ ຮອດຍາມເພິ່ນຕັດນີ້ ເພິ່ນເຮັດໄດ້ ເນາະ ໄດ້ນ້ອງບັດນີ້ ຊື້ໄປອີກບໍ່ ດຽວໃຊ້ ນີ້ບໍ່ ໄປເລີຍ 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 ທາງຕົວນີ້ແຫຼະນີ້ ທາງໃຫຍ່ເດີບໍ່? ປາ ໂທ້ ນີ້ ໂອ້ຍ ບໍ່ມີຄົນທ່ຽວເນາະ ລຶກລັບແຮງອີ່ຫຼີເດ້ນີ້ນະ ໄປໝູ່ບ້ານໜຶ່ງເດີພີ່ນ້ອງເດີ ລົດມັນມີໄຟໂຊ ມັນບໍ່ຢາກແຮງປານໃດ ອໍ ດຽວຊິກ່ອນ ຊິປິດເຄື່ອງໃໝ່ກ່ອນ ມັນໄຟໂຊນີ້ນະ ມັນຢາກເບິດກຳລັງມັນໃນເວລາເຮົາຫຼິ້ນ ວ່າຊີ້ ໂອ້ຍ ຂ້າມພູຈັກວ່າສາມລູກ ສີ່ລູກພຸ້ນຈັກ ເອີ ເບິດບໍ່ເນາະ ພູເບິດແລ້ວບໍ່ເນາະ ໂອ້ຍ ເບິດແລ້ວເນາະ ສຸດແລ້ວບັດນີ້ ຂຶ້ນຍອດພູເລີຍບໍ່ຈິດເອີຍ ຢູ່ພູ ຢູ່ຍອດພູແລ້ວເດ້ ເຮົາ ຢູ່ຍອດພູເລີຍນີ້ນະ ພີ່ນ້ອງເອີຍເນາະ. ຂຶ້ນມາຮອດພູເລີຍນີ້ເນາະ. ມີແຕ່ປາບິກອີ່ຫຼີເນາະ. ທຳໄມຊິຈັກທາງບໍ່ເດ້? ພໍ່ນ້ອງໂອ້ຍ ເຮັດຈັ່ງດົງຫຼອກອັນນີ້. ມັນໄດ້ແຍກ ເກັບຫົວດີກວ່າ. ບໍ່ ພໍ່ນ້ອງເຮັດ ນີ້ເນາະ ໂອເຄ ໂອເຄ ໄປເລີຍ ໄປເລີຍ ໄປເລີຍ. ໂອ້ ພໍ່ນ້ອງເຮັດ ພໍ່ນ້ອງເຮັດແລ້ວຈຶ່ງລົງຫຼອກ. ມັນມີຫຼາຍແຍກໂພດເນາະ. ເນາະ ເຮົາຕ້ອງຟັນຕຸຍໄວ້ໄດ້ແບບນີ້. ໂອ້ຍ ລົງກ້ຳເລີຍ ລົງຈາກເຂົາບໍ່ໄດ້ເລີຍ ລົງ. ຈັກໝູ່ບ້ານ ມັນມີຈັກຫຼັງຄາເຮືອນ? ໂຫດຫ້ຽມອີ່ຫຼີ. ລົງນີ້ກໍຮອດແລ້ວ. ອໍ ເຂົາເຈົ້າບໍ່ມີດິນຢູ່ບໍ່ລຸງ? ຈັກກໍບໍ່ຮູ້. ປາດໂທ້ ພີ່ນ້ອງເອີຍ ຮອດພູອີ່ຫຼີເດ້ ຢູ່ໃນໜ່ວຍພູເລີຍ ເບິດທີບເລີຍເນາະ ແຖວນີ້ເນາະ. ປາມິກເນາະ. ປາມິກເບິດເລີຍເນາະ. ໂອ້ ຍັງເຮີ້ຍ ມາໃໝ່ ມາໃໝ່. ມັນຄືໃບຂັດໃບຊັ້ນເນາະ. ຮະ ໃຫ້ເປັນແທ້. ເອົ້າ ມີພານນຳບໍ່ນີ້? ແມ່ ເບະບໍ່? ຂຶ້ນມາເທິງພູຍັງມີເບະພານ. ເອົາ ສະບາຍດີນ້ອງເອັດ. ສະບາຍດີ ໂອ້ຍ ສະບາຍດີ ສະບາຍດີ. ມື້ນີ້ໃຫ້ນ້ອງເອັດເປັນຜູ້ ເປັນຫຍັງວະ? ນາຍພານ ນາຍພານ. ເປັນນາຍພານບໍ່? ໄກບໍ່? ເປັນໄກ ໄກພາທົວ. ອໍ ພີ່ນ້ອງເອີຍ ບໍ່ໄດ້ຄິດວ່າຊິໄດ້ຂຶ້ນມາຮອດພີ້ເນາະ. ສະບາຍດີເດີພີ່ນ້ອງເດີເນາະ. ລະຫວ່າງທາງ ອັນນີ້ຄືລະຫວ່າງທາງພີ່ນ້ອງເອີຍ. ເພາະວ່າເຫັນສະອອນໄມ້ບິກເພິ່ນເນາະ. ໂອ້ ບັດໃສຜູ້ອັນປູກໃຫ້ເພິ່ນເດ້ເນາະ. ໃຜປູກໃຫ້ຊະເນາະ? ຊາວບ້ານບໍ່? ໂດຍ. ຈ້າງ ເພິ່ນຈ້າງບໍ່? ຢ້ານມັນເປັນເຂດໄດ້ບໍ່ ຈິດໄດ້ເນາະ? ຢ້ານເປັນເຂດເປັນ ຕອນໃດເປັນກະໝູ່ ຕອນນີ້ດົງພີນີ້. ຮະ? ດົງພີ ດົງພີ ດົງພີ. ເອົ້າ ເອົ້າ ເພິ່ນຄືສຽບນີ້ເນາະ. ຈັກບໍ່ຮູ້ ຢ້ານຮີດເຂົາເຈົ້າ. ບໍ່ເປັນຫຍັງບໍ່ເນາະ? ເຈົ້າວ່າຊິບໍ່ຜິດຮີດບໍ່? ບໍ່. ອໍ ຄື ດົງພີແຕ່ເກົ່ານັ້ນນະ. ຄວາມໝາຍແບບວ່າແນວໃດກໍ ຄວາມໝາຍແບບວ່າ ຜີແຕ່ເກົ່າ. ໂດຍ. ມັນມີຄົນຢູ່ນີ້ບໍ່? ໂດຍ. ປ່າຊ້າບໍ່ນີ້? ນັ້ນເດ້ ໝູ່ບ້ານ. ອໍ ນີ້ບໍ່? ໂດຍ. ປ້າ ອໍ ລົງເຂົາແລ້ວບາດນີ້. ລົງພູ ນັ້ນຢູ່ພີ່ນ້ອງເນາະ ຂະໜົມ. ເອົາເລີຍ ເນາະ ພັກກ້ອງໄວ້ພີ່ນ້ອງ ໄປລົງເວົ້າກິນນີ້ເນາະ. ອັນນີ້ຄືຮອດເປົ້າໝາຍເຮົາແລ້ວບໍ່ນີ້ເນາະ? ໂດຍ. ອໍ ຮອດເປົ້າໝາຍແລ້ວ ລົງນີ້ເລີຍແມ່ນບໍ່ເນາະ? ໂດຍ. ອໍ ແລ້ວກໍດົງພີ ດົງພີເນາະ. ອັນນີ້ຄືຊື່ໝູ່ບ້ານບໍ່ເນາະ? ຊື່ບ້ານ ຫຼືວ່າແນວໃດ? ແມ່ນ ຊື່ບ້ານ ດົງເດ້ ເຂົາເຈົ້າທາງຄົນ ຢູ່ໃນປ່າໃນດົງ ປ່າຊ້າ ປ່າຊ້າ. ປ່າຊ້າ ປ່າຊ້າເກົ່າ ປ່າຊ້າເກົ່າ. ອໍ ດົງພີ. ໂດຍ ໂດຍ ໂດຍ. ໄປເຕີດຢູ່ເນາະ ລົງພູໄດ້ພີ່ນ້ອງເອີຍເນາະ ພູ ຂຶ້ນແລ້ວກໍລົງບາດນີ້. ອໍ ຄັກແນ່ດີ ຢູ່ໃນປ່າໃນຫຍັງເນາະ. ສະແດງວ່າຮອດເປົ້າໝາຍເຮົາຄືຢູ່ທາງໜ້າເດີພີ່ນ້ອງເອີຍເນາະ ແນມເຫັນແລ້ວ. ໂອ້ ຈັກເຂົາເຈົ້າຢູ່ເຮືອນຢູ່ບໍ່? ເຈົ້າວ່າເພິ່ນ ລອງເບິ່ງເນາະ ລອງໄປເບິ່ງກ່ອນ ໄດ້ມາດີໆ. ອໍ ໂອ້ ຊັນຂະໜາດເລີຍພີ່ນ້ອງເອີຍເນາະ. ໂອ້ຍ ໃຈຫາຍຢູ່ເດ້ນີ້ ບໍ່ຈິດ. ຢຽບຄັນເລັ່ງນຳກ່ອນ. ຮະ? ຢຽບອັນເບຣກຊ່ອຍກ່ອນ. ຢຽບເບຣກຊ່ອຍອີກບໍ່? ແມ່ນ ເຮົາຊິໄດ້ຢຽບເບຣກຊ່ອຍອີກພີ່ນ້ອງເອີຍ. ໂຫດອີ່ຫຼີ ໂອ້ ທາງໄປ ມັນເປັນທາງເຂົາເຈົ້າແກ່ໄມ້ບິກເນາະ. ໂອ້ ມັນເປັນສວນເຂົາເຈົ້າອີ່ຫຼີຢູ່ແຖວນີ້ເນາະ. ນີ້ມີຄົນຢູ່. ອໍ ກໍເປັນໝູ່ບ້ານ. ເປົ້າໝາຍຄືອັນທາງນ້ອງເອັດຊິພາເຂົ້າໄປນີ້ ຄືມີຢູ່ຈັກຫຼັງຄາເນາະ? ມີສາມສີ່ປະມານນັ້ນ. ມີຢູ່ສາມຫຼັງຄາພີ່ນ້ອງເອີຍເນາະ ສາມສີ່ຫຼັງຄາ ສາມສີ່ຫຼັງຄາ. ອໍ ໂທ້ ໂຫດອີ່ຫຼີ. ນັ້ນແຫຼະ ຖືວ່າໄດ້ຂຶ້ນພູລົງ ໃຫຍ່ເລີຍ ໃຫຍ່ເລີຍ. ອໍ ເພິ່ນເວົ້າ ເພິ່ນຮູ້ຢູ່ບໍ່? ເພິ່ນຮູ້ພາສາເຮົາຢູ່ແລ້ວວ່າເນາະ. ເຮົາຕ້ອງໄດ້ຖາມໄຖ່ເພິ່ນເບິ່ງກ່ອນເນາະ. ເປັນຄອບຄົວນີ້ແຫຼະວະ ຢູ່ກັບບໍ່? ອໍ ໂທ້ ພຸ້ນນະພີ່ນ້ອງ ທາງນະພຸ້ນ ແນ່ ປ່າ ປ່າຫຍັງກໍອັນນີ້ເອີ້ນນະ ເຂົາເອີ້ນນະ ປ່າໄມ້ໄລ່ບໍ່? ແມ່ນ ແມ່ນໄມ້ໄລ່ຢູ່ບໍ່? ແມ່ນບໍ່ ໄມ້ໄລ່. ໄມ້ພາງ ໄມ້ພາງ ໄມ້ພາງ. ໂອ້ ມີທັງໄມ້ເບ້ຍ ມີທັງໄມ້ເປັນຂີ້ ເນາະ ເຂົ້າສາມ. ເອົາ ຕິດຕາມເບິ່ງເດີພີ່ນ້ອງເດີ ເປັນຄັ້ງແລກເນາະ ທີ່ວ່າໄດ້ເຂົ້າມານີ້ເດ້. ຍາມຝົນນີ້ ໂອ້ ເຂົ້າມາບໍ່ໄດ້ ຍາມຝົນນີ້. ເຂົ້າມາຝົນນີ້ ພະລາດເຕີ ພະລາດເຕີນໄດ້ນີ້ ໂພກໍຍັງຢາກເອົາບໍ່ຢູ່ນະ ໂພກໍໂພໂລດນະ ແບບຊີ້ນະ. ໂພກໍຕ້ອງລໍ້ໜາມນຳອີກໄດ໋ ເນາະ. ຕ້ອງລໍ້ແບບເປັນໜາມມັນນະ. ອັນນີ້ບໍ່? ໂອ້ ເຮືອນກໍ່ຢູ່ ເຮືອນກໍ່ບໍ່? ໃສເຮືອນກໍ່? ຜ້າກະຕາດເດ້ນະ ວ່າຈິດເນາະ ຕາລາຍແລ້ວເຈົ້ານະ. ໂອ້ຍ ຜູ້ພີ່ນ້ອງເອີຍ ເພາະແຕ່ເກົ່າທີ່ເຮົາເຄີຍເຂົ້າໄປນະ ຄືໄປນີ້ ທາງນະມັນຈະເປັນທາງເພິ່ນປູຢາງພີ່ນ້ອງເອີຍເນາະ ບໍ່ໄດ້ເປັນທາງແບບນີ້. ອັນນີ້ນະເພິ່ນເຮັດທາງສະເພາະແບບວ່າເພິ່ນມາແກ່ຫັ້ນແກ່ນີ້ບໍ່ເນາະ? ແກ່ໄມ້ບິກ ແກ່ໄມ້ບິກເນາະ. ແລ້ວເພິ່ນມາເຮັດທາງໄວ້ ໂອ້ ມີເຊອີກໄດ໋ພີ່ນ້ອງເອີຍ. ໂອ້ຍ ເຊອີກເນາະ. ໂອ້ຍ ແມ່ອີ່ຫຼີ ໄປໄດ້ບໍ່ເນາະລົດເຮົາບັດ? ບໍ່ໄດ້ເລີຍ ສັນຍາ. ຮະ? ໄດ້ຢູ່ ໄປໄດ້ຢູ່. ມັນຄືກະຈົກກະເຈັກແທ້. ໄປເບິ່ງເຮັດວ່າຄັນນີ້ລົງມາ ຕາມນັ້ນເນາະ. ເຮົາຕ້ອງລົງໄປລັກສະນະໃດວະ? ກວມນີ້ນະ. ກວມບໍ່? ວິດບໍ່ເອິກມັນນະ? ມັນຄືຕ່ຳແທ້. ພີ່ນ້ອງເອີຍເນາະ ມັນຕ້ອງໄປທາງນີ້ບໍ່ເນາະ? ກວມຂຶ້ນເທິງພີ້ແຫຼະ. ໄປທາງນີ້ໄດ໋. ກວມຂຶ້ນເທິງພີ້ແຫຼະ ຕີນມັນກໍຖືກ. ບໍ່ ລົງນ້ຳເລີຍໄດ້ບໍ່ ສະດີ? ໄປທາງນີ້ໄດ໋ ເພາະກວມນະ ເຂົາຢ້ານມັນຕຳເອິກກັນນະ. ໄປ ຕ້ອງໄປແບບນີ້. ໂອ້ຍ ຢ່າ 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 ໂອ້ ໂທ້. ໂອ້ ມີນ້ຳອີກເດ້ນະເຮີ້ຍ. ຊິແວະ ດຽວເອົາລົດຂ້າມໄປຊິ ໂອ້ ຊິແວະເບິ່ງກ່ອນ. ເຂົາເຈົ້າກິນນ້ຳນີ້. ໂອ້ ກິນນ້ຳຢູ່ຫ້ວຍນີ້. ທັງກິນທັງອາບແລ້ວເນາະ. ຢຸດ ຢຸດ ຢຸດ. ໂອ້ ຄົນໂບກລົດກັນເລີຍ ເຮັດຈັ່ງໃດເນາະ. ດຽວຈອດນີ້ກ່ອນ. ຈອດໄດ້ຢູ່ດອກເນາະ. ຈອດນີ້ກ່ອນ. ຍັງບໍ່ມີລົດໃຜມາດອກເນາະ. ຈອດເບິ່ງນີ້ກ່ອນ ຫົວໜ້ານີ້. ເອົາເຈັດ ເຮັດກ່ອນ ເບິ່ງນ້ຳນີ້ກ່ອນນີ້. ອໍ ພີ່ນ້ອງເອີຍເນາະ ມັນຄືບໍ່ເອົາກ້ອນຫີນສັບແດ່ເນາະ ຕົວນັ້ນເນາະ. ໂອ້ ພູ ພີ່ນ້ອງເອີຍ ແນ່ດີ. ມາເບິ່ງນ້ຳໄຫຼໄດ້ ກໍບໍ່ເຄີຍເຫັນນີ້. ໄອ້ ເຮົາບືນຂຶ້ນມາບັກໄດ ອັນນ່າ ສູງ ສູງຂຶ້ນມີພູ ຂຶ້ນມີນ້ຳບໍ່? ເອົາ ອັນນີ້ເຮົາລົງແລ້ວເດ້ນີ້ນະ. ເຮົາລົງເລີຍໄດ໋. ປ້າ ພີ່ນ້ອງເອີຍ ເບິ່ງແດ່ ນ້ອງເອດວ່າເພິ່ນກິນວ່າຊັ້ນ. ນີ້ນ້ຳກິນເພິ່ນ ພີ່ນ້ອງເອີຍເນາະ. ເພິ່ນຄືເຮັດໃສ່ທໍ່ແບບນີ້ເນາະ ແບບວ່າເພື່ອວ່າໃຫ້ເຮົາຖ່າຍງ່າຍບໍ່ເນາະ. ອາດຈະແບບວ່າໃສ່ທໍ່ໄປຊີ້ແຫຼະ ມັນໄຫຼມາແຫຼະ ມັນແບບງ່າຍຊີ້ນະ. ກໍເປັນບ່ອນອາບນ້ຳອາບໃນເພິ່ນນັ້ນແຫຼະເນາະ. ນະ ມີເສື້ອຜ້າໜ້າແພເຂົາເຈົ້ານະ. ໂອ້ ໂທ້ ໂທ້ ລົດເຮົາກໍຈອດຢູ່ນີ້ເລີຍພີ່ນ້ອງເອີຍ. ໄປ ເພາະວ່ານ້ຳແຫ້ງກໍໄປບໍ່ໄດ້ອີກເດ້. ແມ່ນ. ໂອ້ ພີ່ນ້ອງເອີຍ ໄປ ຂຶ້ນພູອີກບໍ່ນີ້ ບໍ່ຈິດ? ອໍ ໂທ້ ໄປ ພີ່ນ້ອງເອີຍ. ໂອ້ ນ້ຳອັນນັ້ນໃສຄັກອີ່ຫຼີ. ຊີມເບິ່ງບໍ່? ຊີມເບິ່ງ. ຮະ? ບໍ່ໄດ້ຊີມແລ້ວເນາະ ວ່າກັນ ນ້ຳເຂົາເຈົ້າອາບຢູ່ໃດ. ແມ່ນເນາະ. ນ້ຳ ເຂົາເຈົ້າກິນ ກິນ ນ້ຳເຂົາເຈົ້າກິນແມ່ນບໍ່ເນາະ? ມັນເປັນນ້ຳແບບວ່າໄຫຼຜ່ານໄປເລີຍ ແລ້ວກະທັງອັນທີ່ວ່າເພິ່ນໃສ່ທໍ່ໄວ້ນະ ຄື ໄປເລີຍວ່າຊັ້ນ ໄປເລີຍ. ຂຶ້ນອີກໄດ໋ນີ້ ເປັນຕົວໃດນ້ອງ? ຊ້າຍມືເລີຍ ຊ້າຍເນາະ. ອໍ ໂທ້ ຕາກ້ອງເຮົາໄປແລ້ວ. ແຕ່ວ່າເຮົາຍັງບໍ່ໄດ້ມີເຄື່ອງແຈກພີ່ນ້ອງເອີຍ. ພໍດີເພິ່ນກະມີທາງອັນນັ້ນຢູ່ ໃນຕູ້ເພິ່ນໂທມາຢູ່ເຊົ້ານີ້ວ່າ ຮອບໜ້າເດີວ່າຊັ້ນ ເພິ່ນວ່າ ໂອ້ ເພິ່ນບໍ່ຮູ້ວ່າເຮົາມາ ຊິມາພີ້ນະ ເລີຍບໍ່ໄດ້ມີເຄື່ອງແຈກ. ໂອ້ໂທ້ ໂອ້ໂທ້ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ຕອນນີ້ກໍຂຶ້ນມາຮອດເປົ້າໝາຍຕາມທີ່ວ່າທາງນ້ອງເອັດເພິ່ນພາມາແລ້ວພີ່ນ້ອງເອີຍ. ປ້າ ເປັນໄດບໍ່ຈິດ ເມື່ອຍ? ອໍ ໂທ້ ແລ່ນພູຂຶ້ນ ແລ່ນຂຶ້ນພູກິນນີ້ນະ ປານນັ້ນມາລົດເນາະ ທັງບືນທັງນັ້ນ ຕະຫຼອດເນາະ. ຂະໜາດເຮົາແລ່ນນີ້ກໍຍັງຮູ້ສຶກວ່າເຊົາພີ່ນ້ອງ ສັ່ນອີ່ຫຼີເດ້. ຄັກແນ່ເດ້ ສັ່ນພີ່ນ້ອງເນາະ. ໂອ້ ເດັກນ້ອຍຫຼາຍຢູ່ເດ້. ພໍດີເດ້ ເອົາເຂົ້າຕົ້ມຂະໜົມໃຫ້ ມີຢູ່ແລ້ວຫວາ? ເອົາ ເຈົ້າ ເອົາໂຕເຈົ້າຊື້ໄວ້ຫັ້ນເດ້. ຂ້ອຍຊື້ມາຢູ່ ຂະໜົມກັບມາມ່າເດ້ ແກະເອົາ ແກະເອົາ ແກະເອົາ. ພໍດີເດ້ ເຮົາກໍຊິເຮັດແຈກເດ້ ມັນບໍ່ໄດ້ຫຼາຍຫຼັງຄາເຮືອນ ເນາະ. ພໍດີເລີຍແຫຼະ ໄດ້ຂຶ້ນມາເດ້. ອໍ ໂທ້ ພີ່ນ້ອງເອີຍ ເບິດບ້ານມີແຕ່ຈັກຫຼັງຄານີ້ ໜຶ່ງ ສອງ ສາມ ສີ່ ຫ້າເນາະ. ໄປໃສແລ້ວເຮືອນ ເພິ່ນໄປເຮັດວຽກເດ້ ບໍ່? ຍັງແມ່ນເພິ່ນໄປເຮັດວຽກຕາມເບິ່ງ. ອໍ ຢ່າງໜ້ອຍເຮົາກໍໄດ້ມາແລ້ວພີ່ນ້ອງເອີຍເນາະ ມາຮອດມາເຖິງຈຸດໝາຍປາຍທາງເນາະ. ຂີ່ລົດໄປກ່ອນ. ອໍ ຕິໂທ້ ແນ່ດີພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍມາຮອດເປັນທີ່ຮຽບຮ້ອຍ. ຕ້ອງຂຶ້ນມາສູງອີ່ຫຼີເນາະ ນ້ອງເອັດເນາະ ຂຶ້ນມາຕາມພູຕາມຜາອີ່ຫຼີ. ສະບາຍດີເດີພໍ່ເດີ ສະບາຍດີ. ອ້າ ໂທ້ ຢູ່ໃນເລິກອີ່ຫຼີເນາະອັນນີ້. ເຂົ້າໄປຍັງຜູ້ດຽວ ເຮົາໄດ້ຢູ່ເຮືອນນີ້. ຮະ? ເຂົ້າໄປ ລູກຫຼານເຮົາໄປ ລູກຫຼານໄປເບິດແຫຼະ. ເອົາໄປເບິດແລ້ວ. ໂອ້ ເພິ່ນພາກັນໄປໃສ? ໄປໄຮ່ໄປສວນ ໄປເຮັດວຽກບໍ່? ເອີ ອັນນີ້ເພິ່ນເອີ້ນວ່າໝູ່ບ້ານຫຍັງອັນນີ້ນະ? ໝູ່ບ້ານຫຍັງອັນນີ້? ເອີ ບ້ານສີທູບ. ຮະ? ບ້ານສີທູບ. ບ້ານສີທູບ. ອອກການບ້ານສີທູບນະ. ບ້ານສີທູບ ບ້ານເຮົາ ບ້ານສີເຈ. ເອີ ບ້ານເຮົາ ພໍດີວ່າເຮົາບໍ່ມີຕົວເລກ. ເອີ ເຮົາບ້ານສີເຈເຮົາ. ໂດຍ ນີ້ອອກສີທູບນີ້ ເຮົາເວົ້າບ້ານສີທູບ. ການບ້ານສີທູບ. ຈັກຫຼັງຄາຢູ່ນີ້ ບ້ານ? ສີ່ ເທົ່າທີ່ເຫັນນີ້ບໍ່? ຢູ່ໃນເລິກອີ່ຫຼີເນາະ. ເອີ ມີແຕ່ພີ່ແຕ່ນ້ອງກັນບໍ່ຢູ່ນີ້ ຫຼືວ່າແນວໃດອັນນີ້ນະ? ຢູ່ໃກ້ກັນນີ້ ຫຼານ ລູກຫຼານບໍ່? ຫຼານ. ເອີ ສີ່ຄອບຄົວ ສີ່ຄອບຄົວ. ສີ່ຄອບຄົວ. ຢູ່ໃນເລິກຢູ່ໄດ໋ພີ່ນ້ອງເອີຍເນາະ. ອັນນີ້ກໍແມ່ນບໍ່ນີ້? ໃຜຢູ່ນີ້ຊະ? ຮະ? ເຮົາເຮັດກິນ ເຮືອນເຮັດກິນບໍ່? ອໍ ເຮືອນເຈົ້າເອງບໍ່ນີ້ນະ? ເຮືອນເຮົາ. ເຮືອນຄົວຢູ່ຄົວກິນບໍ່? ເອີ ເບິ່ງກ່ອນພີ່ນ້ອງ. ຮະ? ເອີ ອັນນີ້ເຮືອນລູກເຂີຍ. ແລ້ວມັນໄປ ມັນໄປໄຮ່ໄປສວນແຕ່ລະຄົນກໍໄດ້ພີ່ນ້ອງເອີຍ. ເຂົ້າມາໃນເລິກເຕີບເນາະ. ຂຶ້ນມາກໍມີແຕ່ພູພີ່ນ້ອງເອີຍ. ແປນຂະໜາດເນາະ ໝ່ອງເພິ່ນພັກເພິ່ນເຊົາ ໝ່ອງເພິ່ນຫຼິ້ນ ຢູ່ເທິງຈອມພູ. ໂອ້ ເນາະ ກໍຄືຊິບໍ່ມີຟືນມີໄຟຫັ້ນແຫຼະພີ່ນ້ອງເອີຍເນາະ ມີແຕ່ໄຟໂຊລາ. ໂອ້ ໂອ້ໂທ້ ນີ້ບັນຍາກາດປະມານນີ້ເດີພີ່ນ້ອງເດີເນາະ. ອັນນີ້ເຮົາຂຶ້ນມາຮອດເທິງ ຮະ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ອັນນີ້ເຮົາຂຶ້ນມາຮອດແລ້ວເນາະ ກັບມີຢູ່ພີ່ນ້ອງເນາະ ແຕ່ລະຄອບຄົວເພິ່ນກໍໄປໄຮ່ໄປສວນ ເພິ່ນໄປໄຮ່ໄປສວນພີ່ນ້ອງເອີຍ. ເພິ່ນບໍ່ຢູ່ບາດນີ້ພີ່ນ້ອງເອີຍ. ຍອມຮັບວ່າຫົນທາງນີ້ທ້າທາຍດີເດີພີ່ນ້ອງເດີເນາະ ທ້າທາຍ ຂຶ້ນຈອມພູເລີຍພີ່ນ້ອງເນາະ ຈອມພູ ຢູ່ເທິງພຸ້ນແຫຼະພີ່ນ້ອງເນາະ ເຫັນບໍ່ ພູຍອດນະ ມີຄົນຢູ່ເລີຍບໍ່ຈິດ? ມີແຕ່ລາວນີ້ແຫຼະຢູ່ນີ້ນະເນາະ. ໂອ້ ເອົາ ລອງຖາມເບິ່ງນ້ອງເອັດເບິ່ງກ່ອນ ວ່າເພິ່ນເຄີຍເຂົ້າມາ. ໂດຍ ເອົາ ສະບາຍດີນ້ອງເອັດ. ໂດຍ ຈັ່ງໃດຈັ່ງຮູ້ຈັກບ້ານນີ້ນ້ອງ? ໄປກັບແມ່ນ້ອງອຸ້ມບຸນຕອນນັ້ນ. ມາກັບນ້ອງ ແມ່ນ້ອງອຸ້ມບຸນ. ໂອ້ ພາກັນມາຫຍັງ? ມາເຜົາສົບຕອນນັ້ນ. ເຜົາສົບ ເຜົາສົບໃຜເນາະ? ສົບທາງລຸງ. ໂອ້ ພາກັນມາທາງນີ້ບໍ່? ໂດຍ. ໂດຍ ຖືວ່າເຂົ້າມາໃນເລິກເຕີບ ຂຶ້ນພູລົງພູພີ່ນ້ອງເອີຍເນາະ. ຢູ່ໃນເລິກເຕີບ ຖືວ່າຂາດ ບໍ່ມີ ເປັນໝູ່ບ້ານທີ່ແບບວ່າບໍ່ມີສັນຍານເນາະ. ໂດຍ. ບໍ່ມີສັນຍານ ບໍ່ມີອັນໄຟຟ້າພີ່ນ້ອງເອີຍ. ຂາດເບິດທຸກຢ່າງ. ເບິ່ງ ເບິ່ງສັນຍານນີ້ ພີ່ນ້ອງເອີຍ ສັນຍານບໍ່ມີເລີຍເດ້ນີ້. ຕັດຂາດໄປເລີຍພີ່ນ້ອງເອີຍເນາະ ໂລກພາຍນອກ ມີແຕ່ໂລກພາຍໃນ. ພໍດີທາງນ້ອງເພິ່ນວ່າ ທາງເຮົາກໍຖາມທາງນ້ອງເອັດເພິ່ນເນາະວ່າ ແຖວເຂດນີ້ມີຄອບຄົວໃດແດ່ທີ່ວ່າເພິ່ນຂາດແຄນແດ່. ເພິ່ນວ່າມີໝູ່ບ້ານໜຶ່ງ ວ່າມີຢູ່ສີ່ຫຼັງຄາເຮືອນ. ໃນຮອບຫຼາຍປີແລ້ວ ທາງນ້ອງເພິ່ນບໍ່ໄດ້ເຂົ້າມາກັນເນາະ. ໂດຍ. ຮອບຫຼາຍປີ ບັດນີ້ເຂົ້າມາຮອບນີ້ກະ ເພິ່ນກະປຸກເຮືອນປຸກຊານເພີ່ມໄປອີກເນາະນ້ອງເນາະ. ໂດຍ. ແຕ່ກ່ອນຢ້ານນ້ອງເພິ່ນມາ ຢ້ານຊ່ຳນີ້ນີ້ເນາະ. ໂດຍ. ຢ້ານອັນຊ່ຳ ເຫັນຊ່ຳນີ້ນະ. ໂດຍ. ຊ່ຳເຮືອນຫຼັງນີ້ພີ່ນ້ອງເອີຍ ແຕ່ວ່າບໍ່ມີຄົນຢູ່ເນາະ. ໂດຍ. ມາຮອດແລ້ວກໍບໍ່ເຫັນຄົນຢູ່ພີ່ນ້ອງເອີຍ. ໄປຢູ່ແລ້ວ ໄປໄຮ່ໄປສວນ. ເພິ່ນໄປໄຮ່ໄປສວນເນາະເນາະ. ໂອ້ ເພິ່ນໄປໄຮ່ໄປສວນ ຄຳວ່ານັ້ນກໍຄືເປັນຊ່ວງແລງເນາະ. ໂດຍ. ຄຳວ່າຊ່ວງແລງນີ້ຈະເຫັນຄົບເບິດຢູ່ ເພິ່ນມາເດ້ພີ່ນ້ອງເອີຍ. ໂດຍ. ເພິ່ນກໍໄປເຮັດວຽກເຮັດຫຍັງຫັ້ນແຫຼະ. ໄຮ່ສວນນີ້ເພິ່ນເປັນຂອງເພິ່ນເອງບໍ່? ແມ່ນ. ອໍ ເພິ່ນເຮັດຮົ້ວເຮັດສວນ ໄຮ່ສວນເພິ່ນເອງເນາະ. ຫຼັກໆອີ່ຫຼີຢູ່ເຂດນີ້ນະ ເພິ່ນຂາດແຄນຫຍັງນ້ອງ ແຖວໆນີ້? ແປ້ງນົວ ເກືອນີ້ ເຂົ້າ. ໂອ້ ສ່ວນຫຼາຍກໍເປັນເຂົ້າ. ໂດຍ. ພິກ ປາແດກ ແປ້ງນົວເນາະ ໃນສ່ວນນີ້. ເພາະວ່າເຮົາບໍ່ໄດ້ເຮັດໄຮ່ເຮັດນາແຖວນີ້ເນາະ. ໂດຍ. ສ່ວນຫຼາຍກໍເລື່ອງເປັນເລື່ອງເຂົ້າເລື່ອງນ້ຳພີ່ນ້ອງເອີຍ. ໄປຊື້ອັນນັ້ນຂອງກິນກໍຍາກຢູ່. ເພາະວ່າມັນໄກເນາະນ້ອງເນາະ. ໂດຍ. ໄປ ເວລາໄປຊື້ຢູ່ໄດ້ກິນເປັນດອກເປັນງົວນີ້ ອັນນີ້ນະ ມັນເຂົ້າມາໃນເລິກແບບ ມັນເປັນແບບຄືອັນສະໄໝ ໂອ້ ຄັນຊິເວົ້າແລ້ວກະເນາະ ຍັງແບບວ່າອັນຢູ່ນະ ຍັງຍາກຢູ່ນະ ວ່າແລ້ວກະມັນໄກເດ້. ໄປຊື້ຫັ້ນຊື້ນີ້ໄວ້ກໍຍາກພີ່ນ້ອງເອີຍ. ເອົາ ດຽວເຮົາຊິຖາມໄຖ່ເພິ່ນເບິ່ງກ່ອນພີ່ນ້ອງເອີຍເນາະ ວ່າມີຈັ່ງໃດແດ່. ແຕ່ວ່າເຫັນແຕ່ພໍ່ຕູ້ຜູ້ດຽວລາວຢູ່ເຮືອນນີ້ເນາະ. ໂດຍ. ຢູ່ກັບລູກກັບຫຼານພີ່ນ້ອງເອີຍ. ນີ້ ລາວກໍຢູ່ເຮືອນ. ຂໍໂທດລະ. ສະບາຍດີ. ໂດຍ ສະບາຍດີເດີ. ໂອ້ ເພິ່ນເອົາອັນວ່າສັບໄມ້ກະພາກເນາະ ຄັນຊິເວົ້າແລ້ວກະບ້ານເຮົາເອີ້ນເນາະ. ແມ່ນ. ສັບໄມ້ກະພາກແບບວ່າມຸງພີ່ນ້ອງເອີຍເນາະ. ປົກກະຕິເຮົາກໍຊິເຄີຍເຫັນແຕ່ເພິ່ນປູພື້ນ ອັນນີ້ສັບໄມ້ກະພາກມຸງອັນນີ້ເນາະ. ແລະມັນຊິນັ້ນບໍ່ຊະນ້ອງເອັດ ຝົນມັນຊິບໍ່ຮົ່ວບໍ່? ໂອ້ ພີ່ນ້ອງເອີຍ ເບິ່ງແດ່ ອາດຊິຮົ່ວຄືກັນ. ບໍ່ເຫັນມັນຫຼາຍອັນແລ້ວບໍ່ຈິດ. ເຂົ້າໄປເບິ່ງໜ້ອຍເນາະ. ມີຄົນນອນບໍ່? ແມ່ນຫຍັງບໍ່ເລົ່າລະວ່ານ້ອງ? ເອົາບໍ່ ເຂົ້າໄປເບິ່ງຈັ່ງໃດບໍ່ຈິດເລົ່າ? ຮະ? ບໍ່ມີເຂົ້າເດ້ນີ້. ໂດຍ. ໝົດແລ້ວ ເບິດແລ້ວ ເຂົ້າເພິ່ນເບິດ. ໂອ້ ເປັນວົງກົມແບບນີ້ເນາະ ເປັນວົງກົມເລີຍ. ຝົນບໍ່ຮົ່ວເຂົ້າບໍ່ເນາະ ເອົາມາປິເລີຍ ຮົ່ວເນາະ. ໂດຍ ເລົ້າເຂົ້າເພິ່ນພີ່ນ້ອງ. ໂອ້ ຍອດພີ່ນ້ອງເນາະ ຢູ່ໃນເດິກກໍດີແຫຼະ ເຂົ້າມາໃນພີ້. ໂອ້ ຊັນລົງໄປພຸ້ນເນາະ. ພຸ້ນຊິ ກໍໄດ້ໄປຍ່າງໄປຂ້າງນອກອ່ະ ໄດ້ລັດກໍໄດ້ ໄມ່ໄດ້. ໂອ້ ເອົາຄຸຍກັບຕູ້ບັນທັດ. ເອົາເຮືອນນີ້ ແຕ່ກໍເອົານີ້ ຢູ່ເຮືອນນີ້. ແຕ່ກ່ອນນະຢູ່ນີ້ບໍ່? ແຕ່ກ່ອນນະປະຕູນອນຢູ່ນີ້ບໍ່? ນອນຢູ່ນີ້ເລີຍແມ່ນບໍ່? ນອນຢູ່ນີ້ເລີຍ. ແລ້ວນີ້ກໍເຮັດກິນບ່ອນນີ້. ໃຊ້ພາເຂົ້າໄປເບິ່ງຢູ່ຫາ ນອນແບບໃດນະ ນອນບິດນັ້ນຢູ່ບໍ່ນະ? ຈັກຄົນນອນຢູ່ຫັ້ນນະປະຕູ? ສອງຄົນກໍເມຍເຮົາເຖົ້າກໍ ຫຼານນີ້ຍັງນ້ອຍລົງມາແດ່. ໃຊ່ນະ ໄປເບິ່ງບໍ່ປະຕູ? ລູກເຮົາໄປຕາຍ ໃຫ້ລ້ຽງລູກຫຼານນ້ອຍໆນີ້. ປະຕູພາໄປເບິ່ງຢູ່ຫາ? ຕາຍແລ້ວ ພາໄປເບິ່ງຢູ່ຫາ? ແຕ່ກ່ອນນະນອນຢູ່ນີ້ແມ່ນບໍ່? ນອນນີ້ເລີຍ. ບັດດຽວນີ້ເດ້ຊະ ນອນຢູ່ນີ້ເນາະ. ນອນນີ້. ແຕ່ກ່ອນນະນອນຢູ່ນີ້ເນາະ. ໂອ້ໂຫ ໂຫດອີ່ຫຼີອັນນີ້ເນາະ. ໃສ ກິນນອນຢູ່ນີ້. ໂອ້ ບັດນີ້ເປັນເອົາໄວ້ເຮັດອັນ ໝ່ອງຢູ່ຄົວກິນບາດນີ້. ພີ່ນ້ອງເອີຍ ອັນນີ້ເຄິ່ງເຂົ້າປະ ອັນນີ້ໃຫ້ເອົານີ້ ເຄິ່ງເຂົ້າປະເລີຍນີ້ ເຄິ່ງຈີນປະ ເຄິ່ງແລ້ວໃຫ້ເອົານີ້ ຂອງເກັບເອົາ ເອົາມາເຮັດ ເຄື່ອງເຂົ້າປະ. ເຄື່ອງຂອງທີ່ວ່າເພິ່ນປະກໍເກັບເອົາມາເນາະ. ເອົາມາ ເຄື່ອງເຂົ້າປະ ເຮັດເປັນນີ້ເຂົ້າປະ. ເອົາໄປ ບັດນີ້ສອງແຜ່ນ ບັດນີ້ສາມແຜ່ນ ບັດນີ້ສີ່ແຜ່ນ ນັ້ນນະ ເອົາ ໂຮມກັນເຂົ້າໄປເນາະ. ຕະກີ້ເນາະ ໂອ້ຍ ເນາະ. ນີ້ເຄື່ອງຈີນໃຫ້ນີ້. ຈີນໃຫ້ ໃຫ້ສົ່ງເອົາກະບັງນີ້. ເຄື່ອງຂອງທີ່ວ່າເພິ່ນມີ ອັນກະປອກກະແປກກະທາງຈີນເພິ່ນເອົາໃຫ້ເນາະ ເຄື່ອງຂອງນັ້ນນີ້ກະພີ່ນ້ອງເອີຍ. ແຕ່ກ່ອນນອນຢູ່ນີ້ບໍ່ຈິດເອີຍ? ຢູ່ຕາມຊົນນະບົດອີ່ຫຼີເນາະ ນອນຢູ່ ອັນນີ້ກໍບໍ່ໄດ້ແບບ ລູກເຮົາໄປຕາຍແລ້ວ ລູກເຮົານີ້ ລ້ຽງຫຼານ ລູກຫຼານນ້ອຍໆ ຊ່ຳນີ້ ລູກເຮົາຕາຍແລ້ວ ລູກພໍ່ກໍຕາຍ. ອັນເຮັດໃຫ້ຊວນແຂນບ້ານເດ້ ແຂນເພິ່ນເຮົາ ແຕ່ເກົ່າ. ອໍ ສະໄໝນີ້ 2-3 ປີນີ້ ນາຍນ້ອຍກໍປະໄດ້ເຮົານີ້ ປະ ນ້ອຍປະແລ້ວ ຜູ້ບ້ານປະແລ້ວເລີຍ. ປະໄດ້ບໍ່? ປະແລ້ວ. ຢູ່ແບບໃດ? ຢູ່ແບບເຖື່ອນເລີຍແມ່ນບໍ່? ຢູ່ປ່າເດ້ ຢູ່ເຖື່ອນເລີຍ. ເອົ້າ ຄືປະ ເປັນໄດຄືປະ? ປະລະ ປະແລ້ວຍ້ອນເຮົາຫ້າມຈະຂາຍດິນນີ້ ຜູ້ບ້ານປະຫັ້ນ ໄມ້ກໍໝົດ ຮີດຄອງເຮົາ ແຕ່ປູ່ແຕ່ຍ່າ. ອໍ ເຂົາຢາກຂາຍດິນນີ້ ຊ່ອງເກົ່າກໍຂາຍ ຜູ້ບ້ານກໍປະ ນ້ອຍກໍປະ ນີ້ເມືອງບໍ່ຮູ້ຢູ່. ເມືອງບໍ່ຮູ້. ເມືອງກໍບໍ່ຮູ້. ບໍ່ຮູ້ ບໍ່ຮູ້. ໂອ້ ບໍ່ຮອດເດ້ ຫາໄປບໍ່ຮອດ. ເພາະວ່າສ່ວນຫຼາຍເຮົາກໍມີແຕ່ຢູ່ນີ້ເນາະ. ຢູ່ນີ້ນີ້. ບ້ານເຖື່ອນນະ ບ້ານເຖື່ອນ ບ້ານເຖື່ອນນີ້. ຕົວດຽວເຮົານີ້ຢູ່ນີ້ ຢູ່ນີ້ນະ ຍັງນ້ອຍໆ ມີແຕ່ລູກຫຼານຢູ່ໃກ້ກັນນີ້. ລູກຫຼານຫັ້ນ 2-3 ປີນີ້ເຕີບ ແຕ່ເກົ່າຍັງຊ່ຳນີ້ ລູກເຮົາຕາຍແລ້ວ. ຫານອນນີ້. ສະໄໝນີ້ຄືຢາກຂາຍດິນນີ້. ແຕ່ວ່າເພິ່ນ ເຮົາມີຫຍັງເຮັດໄດ້ເຮັດ ແຕ່ ອັນນີ້ດິນນະ ດິນປະຕູເອງບໍ່ຢູ່ນີ້ນະ? ດິນເຈົ້າເອງບໍ່? ນີ້ໃຫ້ເຮົາຍາດກໍຢາກໃຫ້ນະ ມາແຕ່ວັນນັ້ນວັນເຮົານີ້ຢູ່ນີ້ ເຮົາເຮັດໃຫ້ບ່ອນນີ້ ໃຫ້ຍ່າງຕີນນີ້ແຕ່ທາງ ເພິ່ນວ່າໃຫ້ຍ່າງນີ້ ໃຫ້ຍ່າງນີ້ ໃຫ້ໜ້ອຍເຮົາຢາກເຮັດໃຫ້ຊົນນີ້ ບໍ່ໄດ້ເມືອນີ້ ເວົ້າໃຫ້ຢູ່ນີ້ເລີຍ ຢູ່ບ່ອນນັ້ນໃຫ້ເລີຍ ໜ່ວຍນະໂຍບາຍເຮັດ ຈະຂາຍດິນນັ້ນກໍປະເຮົານີ້ ຈະຂາຍໄມ້ປະເຮົານີ້ ຢູ່ຜູ້ດຽວນີ້ ຢູ່ນີ້ບໍ່ຮອດການເມືອງແມ່ບໍ່ຮູ້. ສະແດງວ່າຄືຢູ່ພຸ້ນນີ້ເຈົ້າບໍ່ມີອັນນ່າທີ່ທາງເລີຍຢູ່? ບໍ່ມີ. ອາໄສຢູ່ແບບນີ້ ໃນໝູ່ບ້ານຫຼັງນີ້ ປ່າໃນດົງໃນຫຍັງໄປ ຢູ່ປ່າຢູ່ດົງນັ້ນແຫຼະ. ແຕ່ຄາວແຕ່ກີ້ໄດ້ສະ ບໍ່ໄດ້ມີຜູ້ໃດບໍ່ ອັນນ່າ ໝູ່ຄູ່ ແຕ່ເກົ່າມີ ແຕ່ເກົ່າໝົດອ້າຍໝົດນ້ອງ. ເຂົາເຈົ້າອອກໄປເບິດແລ້ວ. ຈະອອກແຕ່ບ້ານເຮົານີ້ ແຕ່ປູ່ແຕ່ຍ່າ ບ້ານວຽງສະລໍນີ້ ຄົນໃໝ່ນີ້ ນີ້ ຄົນທີ່ເມືອງຫວຽດໄດ້ມາຢູ່ນີ້ ຄົນເຮົານີ້ຢູ່ແຕ່ປູ່ແຕ່ຍ່າ ຮີດຄອງເຮົານີ້. ຄົນໃໝ່ຊິວ່າຢາກຂາຍດິນ ຈະຂາຍໄມ້ປະເຮົາ ປະຢູ່ປ່ານີ້ ຄົນໃໝ່ນີ້ ຈະຂາຍດິນຂາຍດອນເນາະ ບັດນີ້ລາວບໍ່ຍອມ. ແລ້ວເຮົາກະ ບໍ່ໄດ້ກະຜູ້ໃໝ່ເຂົ້າມາແລ້ວຢາກມາຂາຍດິນເຮົາ ເຮົາຢູ່ນີ້. ເອີ ເຮົາຢູ່ນີ້ແຕ່ປູ່ແຕ່ຍ່າ ເຮົາຢູ່ມານີ້ແຕ່ໃດແລ້ວເນາະ. ຮີດຂອງ ຮີດຫອກ ຮີດຂອງເຮົານີ້ ຄົນມາໃໝ່ໝົດ. ອໍ ຮີດເຮົານີ້ກະເຂົາມາຮັບນີ້ ອັນນີ້ກະຄົນນອກ ອັນນີ້ກະຄົນນອກ ເຮົາມາຢູ່ນີ້ແຕ່ປູ່ແຕ່ຍ່າ. ຮີດເຮົາໝົດນີ້ ຮີດເຮົາໝົດ. ບໍ່ພໍດີເຮົານີ້ ເຂົາປະ ເຂົາຈະຂາຍດິນນີ້. ເອົາ ສົມມຸດວ່າເຂົາເຈົ້າຂາຍແລ້ວ ເຈົ້າຊິໄປຢູ່ໃສບາດ? ຂາຍໄດ້ບໍ່ນີ້ ສົມມຸດວ່າ ຂາຍບໍ່ໄດ້ເດ້ ຂາຍນະ ເຮົາຢາກຢູ່ນີ້ ຢາກຢູ່ ຊິຂາຍແລ້ວ ເຮົາຢູ່ນີ້ ບໍ່ໄດ້ ຂາຍຢູ່ນີ້ ບໍ່ມີບ່ອນຢູ່ເດ້. ບໍ່ມີດິນເດ້. ອັນນີ້ວ່າບໍ່ ຄືສະຖານທີ່ນີ້ນະ ເພິ່ນເຄີຍຢູ່ມາແຕ່ປູ່ແຕ່ຍ່າພຸ້ນ. ເຮົາຢູ່ນີ້. ໂອ້ ສະແດງວ່າຫຼາຍປີແລ້ວເນາະ. ໂອ້ ຫຼາຍປີ ແຕ່ປູ່ແຕ່ຍ່ານີ້ ຄົນໃໝ່ໝົດໄດ້ຢູ່ແຖມໄດ້ ໃນວັງພະນໍແມ່ ໃນຢູທູບແມ່ນີ້ ຄົນໃໝ່ໝົດ. ບ້ານຫຍັງກໍຕົວນີ້? ບ້ານຢູ່ບໍ່ແຕ່ເມືອງຫວຽດ. ອໍ ຢູ່ນີ້ກໍເຫິງແລ້ວ ບໍ່ແມ່ນບໍ່ເຫິງ. ໄອ້ໄຮ່ໄອ້ຊວນນຳກັນເຮົານີ້ ໃໝ່ນີ້ບອກເຮົານີ້ ພໍ່ເຮົາ ລຸງເຮົາ. ອໍ ເຮົາ ສະໄໝນີ້ຢາກໄດ້ເງິນນີ້ ຄືຄົນນອກໝົດນີ້. ໂດຍ ເຮົາຜູ້ດຽວ ເຮົາໄປຫາ ເຂົາປະ. ເຮົາເວົ້າອັນໃດເຮົານີ້ ຮອດເມືອງ ເມືອງບໍ່ຮອດ ເຂດບໍ່ຮອດ ຮອດບິນນ້ອຍ ກໍຜູ້ບ້ານເຮົາ. ຜູ້ບ້ານປະ. ເນາະ ເຮັດໄດ້ຊັ້ນ ພີ່ນ້ອງເອີຍ ເຮັດໄດ້ ມັນເປັນໄປໄດ້ເດ້ເນາະ. ຢູ່ໄປແລ້ວກັນເນາະ ໄປກ່ອນເນາະ. ເພິ່ນກໍບໍ່ໄດ້ວ່າຈັ່ງໃດແລ້ວລະວ່າບັດນີ້ ເພິ່ນຢ່າແລ້ວ ບໍ່ໄດ້ສໍ້ເລີຍດຽວນີ້. ເພິ່ນກໍບໍ່ໄດ້ສໍ້ເລີຍເດ້. ເພາະວ່າເຮົາກໍຢູ່ທີ່ຂອງເຮົາເອງແລ້ວເນາະ. ເພິ່ນກໍວ່າບໍ່ໄດ້ຢູ່ ແຕ່ວ່າເພິ່ນຢາກໃຫ້ຂາຍໃຫ້ເພິ່ນຊີ້ນະ ແຕ່ເຮົາບໍ່ຂາຍ. ຖາມເຮົາ ເຮົາບໍ່ຂາຍ. ຂາຍໄປຢູ່ໃສເນາະພໍ່ເນາະ. ຢາກໄປຢູ່ໃສ ນີ້ຄົນນີ້ຂາຍ ບໍ່ໄດ້ເງິນໄດ້ຄຳຢູ່ ບໍ່ໄດ້ພຸ້ນ ອັນເມືອງພໍ່ເມືອງແມ່ຈະຢູ່ໃສ ເຮົາກໍບໍ່ຮູ້ເດ້. ນີ້ເມືອງຫວຽດເດ້ນີ້ ວັງສະຫຼໍນີ້ເມືອງຫວຽດ. ວັງສະຫຼໍແລ້ວພໍ່ເຮົານີ້ເປັນຈັດຕັ້ງເປັນບ້ານ ວັງສະຫຼໍ ວັງສະຫຼໍພໍ່ເຮົານີ້. ໂດຍ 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 ອໍ ຕົວອັນນີ້ລູກຫຼານເພິ່ນຕິນີ້ຕິ? ລູກຫຼານນະ ລູກຫຼານຕໍ່ລູກຫຼານ. ພໍ່ແມ່ເພິ່ນໄປທາງໃດເບິດແຫຼະ? ພໍ່ແມ່ເພິ່ນໄປວຽກເນາະ. ເຮັດວຽກຫຍັງຫັ້ນນະ? ເຮັດວຽກຫຍັງ? ພາກັນເຮັດວຽກຫຍັງ? ເຮັດໄຮ່ນີ້ ເຮັດໄຮ່ເຮັດສວນຊີ້ບໍ່? ເຮັດໄຮ່ສວນນີ້. ໂອ້ ເຮັດໄຮ່ສວນນີ້. ຄືຢູ່ໃນໝູ່ບ້ານນີ້ນະ ອັນຂາດແຄນແບບໃດ ໃນຄອບຄົວ ແຕ່ລະຄອບຄົວນີ້? ສີ່ຄອບຄົວ ສີ່ຄອບຄົວວ່າບໍ່ມາເຮືອນຊານ. Nhà tao phải ở đòi đỡ. Phải ngồi bói. ອົດເດ້ນີ້. ບໍ່ມີຫຍັງນີ້. ແຄນເລື່ອງເຂົ້ານ້ຳຈຳປາເນາະ ເພາະວ່າບໍ່ໄດ້ເຮັດນາເດ້ເນາະ. ບໍ່ມີຫຍັງເດ້. ບໍ່ໄດ້ເຮັດນາບໍ່ ຢູ່ແຖວນີ້? ບໍ່ມີຫຍັງ ບໍ່ມີຫຍັງ. ເຮັດບໍ່ໄດ້ເນາະ ຄືວ່າມັນພູພີ່ນ້ອງ. ແຕ່ວ່າເຮັດໄຮ່ເຮັດຫຍັງຊີ້ນະ ເຂົ້າໄຮ່ຊີ້ນະ. ເຮັດໄຮ່ຊວນທຳມະດານີ້. ນັ້ນເຮົາເວົ້າເຂົາປະ ເຮົາມາຫ້າມເດັດ ເຂົາປະ. ໂດຍ ອ້າວ ເດ້ລະເປີດນະ ໄດ້ບໍ່ຈິດ? ວ່າຊິແຈກເດັກນ້ອຍນີ້ໄດ້ນີ້ເນາະ. ເອີ ມາເອົາລະ ມາເອົາຢູ່ນີ້ ເອົາຂະໜົມໄປ. ແກະເລີຍ ແກະເລີຍ ຢາຍໄດ້ເດີ. ແກະກໍຢາຍ ມາ ມາລະ ມາ ເອົາຂະໜົມມາ. ເອີ ຄັນຢູ່ນີ້ນະ ເອີ້ນເພິ່ນມາກໍໄດ້. ທາງອັນນ້ອງເພິ່ນແນະນຳມາ ກໍໄດ້ພາກັນເຂົ້າມາເບິ່ງ. ໂດຍ ໂດຍ. ມາເອົາ ມາເອົາ ເອົາ. ເອີ. ເອີ ລູກຫຼານລາວເອງເບິດແລ້ວຫວາ? ແມ່ນ ລູກຫຼານ ພໍ່ແມ່ເພິ່ນໄປໄຮ່ໄປສວນເບິດແຫຼະ. ໂອ້ ເປັນຫຍັງໄດ? ໂອ້ຍ ອ້າວ ໂອ້ ໃສ່ເສື້ອເລີຍ ເອົາໄປນີ້ເລີຍ. ເອີ ເອົາຄາເລີຍ. ເອີ ຫຼາຍກວ່າໝູ່ເລີຍ. ນີ້ຕູ້ ມີເດີ ຕົ້ມສູ່ລູກສູ່ຫຼານກິນ. ເອີ ເພື່ອຊິໄດ້ກິນໃຫ້ເຫິງນີ້ເນາະ. ເອີ. ມັນໄກດີໄດ໋. ແມ່ນໆ ໄກ. ເອີ ເພື່ອຊິເບິດນີ້ກໍຫຼາຍເຕີບຢູ່ແລ້ວ ປະຢັດເອົາ. ລະຫວ່າງທີ່ວ່າເຮົາຖ່າຍມາກິນນີ້ນະ ມັນເຄິ່ງທາງແລ້ວນະ ຊິຮອດໄດ໋ພີ່ນ້ອງເອີຍ. ມີແຕ່ລູກມີແຕ່ຫຼານເອງເລີຍບາດນີ້. ລາວບໍ່ຮູ້ບໍ່ຈັກບໍ່? ບໍ່ຮູ້ ບໍ່ຮູ້ ເນາະ. ໂອ້ ເອົາ ບໍ່ຮູ້ ນັ້ນນະອ້າຍ. ແອມ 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 ແອມອ່ະ. ເອົາອັນກໍ ຮະ ອັນກໍຫຍັງບັດນີ້? ອັນກໍແມ່ນຫຍັງ? ຫຼານບໍ່? ເອົາອັງກໍ ເອົາຫຼານ ຢ້ານ ຢ້ານ ອໍ ເພິ່ນຢ້ານ ເຮົາບໍ່ຮູ້ເວີຍ ເນາະ. ເອີຍ ພີ່ນ້ອງເອີຍ ຢູ່ແຕ່ນ້ອຍເນາະ. ແລະອ້າຍເມຍເຮົາແດ່ເຖົ້າແດ່ ແຕ່ 52 ປີ ເຮັດໄຮ່ເຮັດສວນຕາມຫ້ວຍ ຕາຍໄປ 52 ປີ. ເຂົາຊິຖືກເຊື່ອກັນ. ລາວວ່າແລ້ວກໍຄືລາວນີ້ຕັດອອກຈາກທັງບ້ານທັງເມືອງເບິດແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າຊິຢູ່ໄປແບບນີ້ແຫຼະບາດນີ້ເນາະ. ໄປຫາຢູ່ນີ້ຕະຫຼອດນີ້. ເມືອງຢ່າປະ ປະຢູ່ນີ້ ຕາຍຢູ່ນີ້. ບໍ່ມີຫຍັງ ກິນເບິ່ງແຍງເຮົາ ໄດ້ເກືອກິນແດ່ຊິທຸກ. ເກືອ ປາແດກ ໝາກພິກ ແປ້ງນົວໄດ້ເອົາໃຊ້ອະ? ແປ້ງນົວນີ້ລະບໍ່ເຄີຍກິນໜຶ່ງ. ບໍ່ເຄີຍກິນ ບໍ່ເຄີຍກິນ. ແປ້ງນົວກໍບໍ່ເຄີຍກິນ. ຄັນໄດ້ເງິນໄປຊື້ບຳລຸງໄງ. ໄກແມ່ນບໍ່? ອໍ ຄືໄກ ໄກລະໄປ. ຄັນເບິດນີ້ຄືບໍ່ກິນເລີຍ? ໝົດນີ້ບໍ່ກິນ. ເກືອ ປາແດກ ບໍ່ມີ ແປ້ງນົວ ແປ້ງນົວ ໝາກພິກໝາກໄຟ. ອໍ ໄດ້ເງິນນີ້ໄປຊື້ ໄມ່ໄດ້ ໄກໝ່ອງ ອັນນັ້ນກໍໄກເດ້ເນາະ. ແກງປູແກງປາແກງໜໍ່ໄມ້ໄດ້ໃສ່ ເຮັດໄດ້ນີ້ ໃສ່ຫຍັງອັນນີ້? ໃສ່ຄືອົດເດີນະ. ໂອ້ ໃສ່ແຕ່ຜັກແຕ່ຫຍ້າກໍພໍນະ ບໍ່ໄດ້ກໍເນາະ ໃຫ້ມັນນົວນຳຫຍ້າ ຜັກຫຍ້າ ໃຫ້ນົວນຳຜັກຫຍ້າ. ນົວນຳຜັກຫຍ້າ. ມັນບໍ່ມີປາແດກແປ້ງນົວ. ບໍ່ມີປາແດກແປ້ງນົວ ບໍ່ມີ. ເພາະມັນກໍໄກດີເດ້ ບໍ່ໄດ້ໃກ້ເດ້ ເຮົາເຂົ້າມານີ້. ໄປໝົດ ພາກັນ ໄປ ໂອ້ຍ ບໍ່ໄດ້ ພໍດີ ບໍ່ໄດ້ເລີຍພີ່ນ້ອງເນາະ. ບໍ່ໄດ້ ຍ່າງເອົານີ້ບໍ່ໄດ້ເນາະ. ມັນທາງມັນແບບວ່າ ມັນກໍກະຈົກກະເຈັກແດ່ເນາະ. ສົມມຸດວ່າມີເງິນນີ້ ຢາກພາກັນອອກຢູ່ນອກຢູ່ບໍ່? ໄດ້ເງິນກໍໄມ່ໄດ້ເອີຍ. ຢາກພາກັນໄປຢູ່ນອກຢູ່ບໍ່? ໄປ ຄັນເບິ່ງປະ ປິຍາເປຍແລະອາປານາບໍ່? ເອົາ ໄດ້ເງິນໄມ່ໄດ້ ບໍ່ ໄມ່ໄດ້ເງິນນີ້ ບໍ່ໄດ້ເງິນມາຈະໃຊ້ເງິນ. ໂອ້ ແຕ່ຄຳວ່າມີເງິນຊື້ນີ້ໄປເນາະ ແມ່ນບໍ່? ເອີ ມີເງິນຊື້ກໍບໍ່ໄປ. ເຄີຍເນາະ ວ່າແລ້ວກໍເພິ່ນລຶ້ງນະ. ຢູ່ແບບນີ້ແຫຼະ ເຮົາເຄີຍລຶ້ງ ເຮົາຢູ່ແບບຊີ້ແຫຼະເນາະ. ແຕ່ປູ່ແຕ່ຍ່າເຄີຍບ່ອນນີ້. ອໍ ໄດ້ເງິນກໍຢູ່ນີ້ ໄມ່ໄດ້ກໍແຕ່ກໍບໍ່ ໄມ່ໄດ້ ໄດ້ກໍບໍ່ໄປ. ເງິນໄດ້ຄຳກໍມີແຕ່ວ່າໄວ້ຊື້ຢູ່ຊື້ກິນ ຊື້ເຂົ້າຊື້ນ້ຳຫັ້ນເນາະ. ໄດ້ເງິນກໍຊື້ ໄມ່ໄດ້ເງິນກໍຢູ່ນີ້ເອີຍ. ໂດຍ ໄປນອກເອີຍ ໃສ່ຜັກເດີ ຕາມເປັນຫົວ. ເນາະ ພີ່ນ້ອງເອີຍ ຖືວ່າສຸດໆຢູ່ ເຂົ້ານີ້ມື້ກິນ ມື້ໄມ່ກິນນີ້ອຶດ ວ່າບໍ່ຈ່ອຍນີ້ ບໍ່ໄດ້ກິນຮອດເຂົ້າຮອດນ້ຳເລີຍ. ມື້ໃດຊິກິນ ມື້ໄມ່ໄດ້ກໍອຶດ ມາແຕ່ໃສ. ດຽວນີ້ພໍໄດ້ກິນຢູ່ບໍ່ເຂົ້າດຽວນີ້? ມັນໄມ່ເຫັນ ໄປເບິ່ງເຮືອນນີ້ ເບິ່ງຫາ ບໍ່ຮູ້ ບໍ່ຮູ້ເດ້. ໂອ້ ບໍ່ໄດ້ກໍສຳຄັນນີ້ຄືເລື່ອງເຂົ້ານະ ບໍ່ຈິດ ເຂົ້າເນາະ ເຂົ້າເດີ ແລະແປ້ງນົວ. ລາວຢູ່ຈອມພູເລີຍເດ້ພີ່ນ້ອງເອີຍ ຕອນນີ້ ຈອມພູ ເນາະ. ຢູ່ແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າເນາະ. ຄືລາວວ່າ ຢູ່ ໂດຍ ຊິເວົ້າຫຍັງ ເນາະ ຢາກໄດ້ເງິນ ຢາກໄດ້ຫັງ ອຶດ. ເຮົາເຂົ້າໄປ ມັນມີໝູ່ບ້ານຫຍັງອີກແດ່? ເຮົາເຂົ້າໄປທາງພຸ້ນ ບ້ານມີ. ແບບໃດໝູ່ບ້ານນັ້ນກະໃຫຍ່ເຕີບຢູ່ບໍ່? ນ້ອຍຊ່ຳເຮົານີ້ ບ້ານແຖວນີ້. ເອີ ນ້ອຍ ມີແຕ່ບ້ານຫຼັງນ້ອຍໆ ແບບຊີ້ໄດ້ເນາະ. ເອີ ທາງລົດເຂົ້າໄປໄດ້ບໍ່? ໄດ້ເອີຍ. ໄດ້ ທາງຈີນນີ້. ອໍ ທາງຈີນນີ້ ເພິ່ນໄປນະບໍ່? ໄປ. ອໍ ທາງຈີນນັ້ນ. ໂອ້ ໂດນເພິ່ນເຂົ້າມາເທື່ອໜຶ່ງບໍ່? ເພິ່ນເຂົ້າມາຢູ່ບໍ່ຊ່ວງນີ້? ມື້ນະໄປ ມື້ບໍ່ໄດ້ໄປເອີຍ ລັດນະ. ເອີ ໂດຍ ໂດຍ. ເອົາ ສະກະມື້ນີ້ກະທາງເຮົາກະຕັ້ງໃຈມາວ່າຊິເຂົ້າມາສຳພາດເບິ່ງແຕ່ລະຄອບແຕ່ລະຄົວແຫຼະພີ່ນ້ອງ. ເຂົ້າມາມື້ນີ້ກະນີ້ແຫຼະ ພໍດີພໍ້ແຕ່ທາງພໍ່ຕູ້ລາວເນາະ ພໍ້ແຕ່ທາງພໍ່ຕູ້ລາວ ແລ້ວກະບໍ່ມີໃຜຢູ່ເຮືອນບາດນີ້ເນາະ ແຕ່ລະຄອບຄົວກະ ໂອ້ຍ ພຸ້ນແຫຼະ ວັນມື້ໜ້າ ໂອກາດໜ້າ ໂອກາດໃນ ພີ່ນ້ອງເອີຍ ຈັ່ງວ່າກັນເນາະ. ເຂົ້າມາຢ້ຽມມາຖາມທາງເພິ່ນມື້ນີ້ກໍໄດ້ ທາງພໍ່ຕູ້ລາວເນາະ. ມັນກໍເອົາເງິນຈະໃຫ້ລາວໄປຊື້ ເອົາເງິນໃຫ້ກໍຊິໄປຊື້ຢູ່ໃສບາດນີ້? ຊິໄປຊື້ຫັ້ນຊື້ນີ້ຢູ່ໃສບາດນີ້? ມີຢູ່ບໍ່ໝ່ອງຊື້? ຊື່ບ້ານນີ້. ຮະ? ຊື່ຫຍັງຈະບອກ? ບໍ່ ຊິເອົາເງິນໃຫ້ຕິດຖົງໄວ້ເດີ. ແສນໜຶ່ງເດີ. ພໍ່ເຖົ້ານີ້. ໂດຍ. ຊື້ເກືອແປ້ງນົວນີ້. ຊື້ເກືອແປ້ງນົວ. ຊື້ເກືອແປ້ງນົວ. ໂດຍ ໂດຍ ພີ່ນ້ອງເອີຍເນາະ ເອົາເງິນໃຫ້ເພິ່ນແສນໜຶ່ງ ພໍໄດ້ໃຫ້ຖົງໃຫ້ໄຖ່ໄວ້ເນາະ. ທາງເຮົາກໍເຂົ້າມາວ່າຊິເຂົ້າມາຖາມໄຖ່ວ່າເພິ່ນຂາດແຄນແບບໃດເນາະ ເຮົາຍັງບໍ່ທັນໄດ້ເຄີຍມາຈັກເທື່ອ. ທາງນ້ອງເອັດເພິ່ນພາເຂົ້າມາຖາມໄຖ່ເບິ່ງກ່ອນເນາະ. ມາກະຄືເຫັນຫັ້ນແຫຼະພີ່ນ້ອງເອີຍ ບັນຍາກາດກະ ເພິ່ນກະຢູ່ນີ້ແຫຼະ ແບບຢູ່ຕາມໜ່ວຍພູພີ່ນ້ອງເອີຍ ແຕ່ກະເລື່ອງອອກໄປຂ້າງນອກກະລຳບາກແດ່ ຍາກແດ່ເນາະ. ໄກເຕີບຢູ່ ຕາມທີ່ເຮົາເຂົ້າມານີ້ກະ ແຕ່ວ່າລູກຫຼານເພິ່ນກໍບໍ່ຢູ່ຊີ້ແຫຼະນີ້ ເຮົາມາກໍເພິ່ນກໍຢູ່ແຕ່ນີ້ ບໍ່ໄດ້ ມີແຕ່ວ່າບັນໜ້າບັນໃນເນາະ. ໂດຍ ຂອບມຸກຂອບໃຈຫຼາຍເດີພໍ່ຕູ້ເດີ. ຢູ່ດີມີແຮງເດີ. ໂດຍ ໂດຍ ໄປຊະ ມື້ໜ້າມື້ໃນຈັ່ງຊິມາຢ້ຽມມາເດັ່ນນຳໃໝ່ເດີ. ໂດຍ ໂດຍ ສະບາຍດີພໍ່ຕູ້. ໂດຍ ໂດຍ ໄປຊະ ໄປນ້ອງເອັດເຮົາບັດນີ້ ໄປທາງໃດຕໍ່? ໂດຍ ໂດຍ ທາງນ້ອງເອັດ ແລ້ວກໍນ້ອງຫຍັງເກາະນີ້? ຮະ? ນ້ອງເນີຍ. ອໍ ເປັນໝູ່ກັນບໍ່? ເປັນ ແບບເຮົາເອົາເອື້ອຍລາວ. ອໍ ນ້ອງຊາຍ ນ້ອງຊາຍ ນ້ອງຊາຍຂອງນ້ອງເອັດ ພີ່ນ້ອງເອີຍເນາະ. ເພິ່ນມານຳກັນມື້ນີ້ ໃຫ້ເພິ່ນພາມາບໍ່ ພີ່ນ້ອງເອີຍ. ຄັນເພິ່ນບໍ່ພາມາ ເຮົາກໍເຂົ້າ ໂອ້ຍ ບໍ່ກ້າເຂົ້າມາດອກນີ້ເນາະ ເຂົ້າມາບໍ່ເປັນດອກແບບຊີ້ເນາະ ບໍ່ຈິດ ເຂົ້າມາບໍ່ເປັນດອກບັດນີ້ວ່າ. ຄ່ຳແລ້ວເດ້. ຢ້ານບໍ່ຈື່ຢູ່ເພິ່ນວ່າ. ເຮົາພຸ້ນແຫຼະ ມື້ໜ້າມື້ໃນພີ່ນ້ອງເອີຍ ຖ້າວ່າເຮົາມີໂອກາດກໍຈັ່ງຊິເຂົ້າມາຫາເພິ່ນໃໝ່ເນາະ. ເອົາ ລ່ຳລາໄປກ່ອນເດີພີ່ນ້ອງເດີ ພົບພໍ້ກັນໃໝ່ ຕິດຕາມເບິ່ງວ່າຊິ